ກໍ່ຂຶ້ນປະມານພຽງແອວ ແລ້ວຍິງໄມ້ນະແນງໄປເບິດເລີຍ. ເຮັດເປັນໂລ່ງໄປເບິດເລີຍ ຄືເຮືອນບ່າວຕະໂລະນະພີ່ນ້ອງ ປະມານນັ້ນ. ໂຕເຮືອນໃຫຍ່ນະບໍ່ກ່ຽວ. ຈະເວົ້ານຳລູກຈັກ 15 ໄດ້ບໍ່? 15 ລ້ານ. ແມ່ນ. ພໍ 8 ລ້ານຊິໃຫ້ບໍ່? 8 ລ້ານ ສາມາດ ເອົາຖືກສຸດ ເທພື້ນ ບວກກັບຫຼັງຄານີ້ ບໍ່ກໍ່ອ້ອມໄດ໋ ເອົາໂຕລຸ່ມກັບໂຕເທິງນີ້. ໂອ້ ເຈົ້າ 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 ເຈົ້າ. ນັດທາງພໍ່ຊ່າງມາຄຸຍວຽກງານ ສຳລັບທາງຈະຕໍ່ເຕີມຫ້ອງຄົວໃຫ້ທາງນ້ອງອອນ ແມ່ລູກສີ່ ມື້ນີ້ພີ່ນ້ອງເນາະ. ແຕ່ວ່າກະງົບກະຍັງບໍ່ທັນໄດ້ມີມາເພີ່ມດອກພີ່ນ້ອງ ກະຍັງມີແຕ່ 5 ລ້ານກີບ ທີ່ວ່າຍັງຈຳນວນທີ່ເຫຼືອຫັ້ນແຫຼະພີ່ນ້ອງເນາະ. ແຕ່ວ່າຊິໃຫ້ທາງພໍ່ຊ່າງນີ້ມາຄຳນວນ ແລ້ວກະຊິອອກແບບ ອະທິບາຍໃຫ້ທາງພໍ່ລາວຟັງນຳກັນ ແລ້ວກະທາງພີ່ນ້ອງ FC ເຮົາຮັບຮູ້ນຳກັນເນາະ ວ່າດຶງອອກມານີ້ມັນຍາວຈັກແມັດ ພໍດີພໍງາມ ແລ້ວກະຄ່າຈ້າງຄ່າຊ່າງລາວຫັ້ນແຫຼະພີ່ນ້ອງເອີຍ. ເຮົາຊິເອົາແບບໃດລວມໄປເລີຍບໍ່ ຫຼືວ່າຊິເຮັດເປັນໄປຕາມຂັ້ນຕອນ? ເອົາ ດຽວມາພູດມາຄຸຍນຳກັນເນາະ. ຜູ້ນີ້ກະທາງພໍ່ເພິ່ນກະ ເຈົ້າກໍຍັງມີວຽກຢູ່ເດ້ເນາະ? ຍັງ ໂດຍ ໂດຍ ເອົາ ສະເບິ່ງເດີ 4 ມື້ນີ້ແລ້ວຢູ່ດອກ. 4 ມື້ບໍ່? ແມ່ນ ແມ່ນ ແມ່ນ. ໂອ້ ເອົາ ດຽວຄຸຍວຽກໂຕນີ້ ດຽວຈັ່ງເມືອເຮັດວຽກຕໍ່ເນາະ. ໂດຍ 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 ໂດຍ. ເອົາ ສະບາຍດີເດີພີ່ນ້ອງເດີເນາະ. ສະບາຍດີພີ່ນ້ອງນຳກັນເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍນັດທາງພໍ່ຊ່າງມາ ເອົາ ກະພ້ອມເລີຍແຫຼະພີ່ນ້ອງ ມີແຕ່ວ່າເຮົາຊິຖາມເຈົ້າໂຕນີ້ວ່າຊິດຶງອອກມາ ກໍອອກມາ ເກາະກະເທີບ 3 ແມັດ 5. ເຮືອນລາວນີ້ເທົ່າໃດສະເພາະເຮືອນລາວ ຫ້ອງຕົກຫ້ອງເທົ່າໃດເນາະ? ຫ້ອງ ແຕ່ວ່າແບບເຮືອນລາວມັນຄ້າຍໆແບບ 6 ແມັດ ທັງຍາວ 6 ແມັດ ແຕ່ວ່າຍາວມານີ້ຫົກບໍ່? ແມ່ນ 6 ແມັດ. ໂອ້ ຊັ້ນກໍຕັດອອກເປັນສາມເນາະ. ແມ່ນ ສາມ. ສາມນີ້ມັນຮອດໃສເພາະເຈົ້າບໍ່ໄດ້ເອົາແມັດມາຊ້ຳເນາະ? ບໍ່ ຄານີ້ແຫຼະ 3 ແມັດ ກະເບິ່ງເດີ 3 ແມັດ ມັນຢ້ານວ່າມັນຊິເຈາະໂພດ. ສອງ ເບິ່ງ 3 ແມັດປາຍ ພໍດີ 3 ແມັດ 5 ບິດເສົາ ເຫງົ້າຂາມນີ້ນະເນາະ. ແມ່ນໆ. ປ້າ ເພິ່ນຊິບຸກເບີກຕົງເຫງົ້ານີ້ກໍພໍແຮງບາດນີ້. ໂຕນີ້ຕ້ອງເອົາອອກຢູ່ແລ້ວໂຕນີ້ເນາະ. ເອີ ໂຕຕັດອອກອີກ. ຕ້ອງຕັດອອກ ຫຼືລ້າງຂຸດອອກເລີຍນີ້ເນາະ. ແມ່ນ ຂຸດອອກແລ້ວຕັດອອກ. ໂດຍ ດຽວຊິໃຫ້ເອົາປະມານຈັກ ເສົາບໍ່? 3 ແມັດ 3 ແມັດ 3 ແມັດ 50 ເນາະພໍ່ເນາະ. ແມ່ນໆໆ. ດຶງມານີ້ 3 ແມັດ 50 ພີ່ນ້ອງເອີຍ. ອັນນີ້ 3 ແມັດ 50 ເກາະອອກ ກະເທີບແບບຊີ້ຕິ. ແມ່ນ ພໍ່ ກະເທີບແບບຄືຈັ່ງຊີ້ແຫຼະ ຄືຫ້ອງນ້ຳຈັ່ງຊີ້ແຫຼະ ແບບຍິງຂອບ ລຸ່ມໆ ປະຕູ ໜ້າຕ່າງໜ້ອຍໜຶ່ງເນາະ ລຸ່ມໆໄປໜ້ອຍໜຶ່ງ. ບໍ່ເອົາສູງປານນັ້ນກໍໄດ້ພໍ່. ເອີ ລຸ່ມໆຫັ້ນ ບໍ່ໄດ້ເອົາສູງປານນັ້ນກໍໄດ້ ເອົາປະມານຈັກ ຈັກສາມແຜ່ນຂຶ້ນໄປຫັ້ນບໍ່? ເອົາໂຕທີ ໂຕທີສາມຫັ້ນ ແຜ່ນທີສາມນີ້ກໍໄດ້. ເອົາ ເອີ ຍິງໂຕແຜ່ນທີສາມມາຮອດສາມ ມາຮອດນີ້ເນາະ 3 ແມັດ 50 ໄດ້ຢູ່ດອກ. ມັນກໍຊິບໍ່ ໂດຍ ຊິບໍ່ຊັນເນາະ. ແມ່ນ ແລ້ວກໍ ສູງແລ້ວ ມັນກໍຊິບໍ່ສູງ ແລ້ວກໍຊິບໍ່ຕ່ຳເນາະ ພໍດີພໍງາມເນາະ. ແມ່ນໆ. ຫຼືວ່າ ງາມຢູ່ສ່ຳນັ້ນ ເອົາແຜ່ນໂຕທີສອງບໍ່? ຕ່ຳໂພດອີກ ຕ່ຳໂພດເນາະ. ຕ່ຳໂພດ. ລາວຈຸເພີນໄຟ ຢ່າມັນຄວັນແນ່ເນາະ. ແມ່ນໆ ຄວັນໄຟ. ຈັບຍິງຊິຍົວໃສ່ຕໍ່ແຜ່ນທີສາມຫັ້ນເນາະ. ແມ່ນໆ. ດຶງມາໃສ່ເສົາໂຕນີ້ ດຽວພຸ້ນກໍຍິງໄປພຸ້ນເນາະ. ແມ່ນ ເປັນຂອບພຸ້ນເລີຍ ໂຕນີ້ເອົາ. ອ່ະ ຍ່າງເບິ່ງນຳກັນພີ່ນ້ອງ. ຂາເສົານີ້ບໍ່ລູກ? ຂາເສົານີ້ໄປພຸ້ນບໍ່? ບໍ່ແລ້ວພໍ່ ສຸດຮອດພີ້ເລີຍ ປິດເລີຍໂລດພໍ່. ໂອ້ ສຸດເລີຍ ສຸດເລີຍ ມັນກະ ພີ້ແລ້ວນີ້ ຍິງຮອດພີ້ເລີຍ. ກະແຜ່ນທີສາມກໍມັນຂີ້ລ້າຍແຫຼະເນາະ. ຮະ ໄປຮອດພຸ້ນ ຮອດພີ້ແລ້ວກໍ ບໍ່ ພະນັກມັນກໍ ພຽງນີ້ແຫຼະ ຢ່າມັນລະ ມັນເຮັດນີ້ໄດ້ຊະ. ເອົາລຸມໆນີ້ກໍໄດ້. ຮະ? ສ່ຳນີ້ເອົາກໍໄດ້. ອັນນັ້ນເຮົາວ່າໃສ່ແຜ່ນຕົວທີສອງບໍ່ ຫຼືວ່າທີສາມ? ແຜ່ນ ເນາະ. ເບິ່ງແຫຼະ ເບິ່ງຕົວໃດມັນກະມັນງາມ ກະມັນພໍດີຫັ້ນແຫຼະ. ແຜ່ນທີສອງຫັ້ນ ກໍຄືຄັນ ເຮົາວ່າແຜ່ນທີສອງເນາະ. ແມ່ນ ຄັນເອົາສຸດພຽງນີ້ເລີຍໄດ໋. ສຸດສ່ຳນີ້ ແຜ່ນທີສອງນີ້ມັນຊິຕິດກັບຜະໜັກຕົວນີ້ພໍດີເນາະ. ແມ່ນ. ຄັນວ່ານັ້ນມັນສູງແລ້ວມັນຊິ ຕົວເທິງມັນບາດອັນນີ້ເນາະ. ໂພດ ໂຕລູກຕິກມັນຈະວິດໂພດ ແລ້ວກໍ ໂດຍ ອັນນັ້ນມັນຈະບັງໝົດ ຂີ້ລາຍນະ. ນີ້ແຫຼະ ດຶງອອກມາພີ້ເລີຍນະ. ສາມເສົາເນາະ. ແມ່ນ ແມ່ນ ສາມເສົາ ສາມເສົາຍັງ ຊິແອ້ມ ອັນນັ້ນ ແບບອ້ອມເລີຍບໍ່ ເຮືອນຄົວແອ້ມອ້ອມເລີຍບໍ່? ນີ້ແຫຼະ ເຮົາຊິຖາມເຈົ້ານີ້ແຫຼະ ກໍຄືວ່າເຮົານັດມານີ້ກໍມັນຕ້ອງຖາມໃຫ້ຈົບເລີຍນະ. ແມ່ນ. ຢ້ານວ່າມາ ຊິມາຖາມທີຫຼັງນີ້ ຢ້ານວ່າມັນຊິອັນນີ້ອີກ. ເຮົາກໍຢາກຖາມແລ້ວກໍແຈ້ງພີ່ແຈ້ງນ້ອງນຳ FC ນຳກັນນີ້ແຫຼະພີ່ນ້ອງ ເພາະວ່າເຮົາໄດ້ເວົ້າແລ້ວ ມຸງກະເທີບອອກມາເນາະພໍ່ເນາະ. ແມ່ນໆ. ດຽວເຮົາຊິອະທິບາຍເດີ ມຸງກະເທີບອອກມາ ກໍໃສ່ເປັນດອກເປັນລົມຫຍັງຄົບເບິດຫັ້ນແຫຼະ. ທາງຫຼັງພີ້ນີ້ ກໍ່ຂຶ້ນຫ້ອງໜຶ່ງ ກໍ່ຂຶ້ນປະມານນີ້ ແລ້ວກໍໃສ່ໄມ້ແປ້ນເອົາ. ເທິງໆກໍ ແຕ່ລຸ່ມກໍຂຶ້ນ. ໂດຍ. ເທິງໆກໍໃສ່ໄມ້. ກໍ່ຂຶ້ນປະມານຈັກນີ້ນະ ນີ້ ປະມານນີ້ ອັນນັ້ນກໍກໍ່ຂຶ້ນປະມານນີ້ ແລ້ວກໍເຮັດ ຈັກແມັດໜຶ່ງຊະ. ໂດຍ. ແມັດໜຶ່ງ ກໍ່ຂຶ້ນຈັກແມັດ. ເພາະວ່າເຮົາເຮັດຫ້ອງຄົວໃຫ້ລາວເດ້ ແລ້ວກໍເຮັດແປ້ນປະມານຈັກ ແປ້ນ ອັນນີ້ກໍຊິປະມານໜ້າສ່ຳນີ້ແຫຼະເນາະ ແລ້ວກໍເຮັດຫ່າງໆໆໄປ ອ້ອມ ໃຫ້ ແລ້ວກໍຕີກັບອັນຕໍ່ຄືຫັ້ນ. ໄດ້ ໄດ້. ປະມານຈັກ ຊິເອົາຍາວເບິດເລີຍນີ້ ໂລ່ງເບິດເລີຍນີ້ ເຈົ້າວ່າຊິງາມຢູ່ບໍ່? ຢາກຂີ້ຫຼາຍແດ່ ຢາກຄືວ່າ ຫຼືວ່າກັ້ນຫ້ອງໜຶ່ງບໍ່? ກັ້ນເຮືອນຄົວຢູ່ໃນຫັ້ນ ເຫັນບໍ່? ເຮືອນຄົວ ເຮືອນແບບດິນ ເຮືອນຫຍັງ. ຄັນຊິເວົ້າກໍ ອາຫານການກິນໃນເບື້ອງໜຶ່ງ ຫ້ອງໜຶ່ງ. ໂຕນີ້ຄັນຊິຍົກຕົວຢ່າງກໍກໍ່ຂຶ້ນມານີ້ເຄິ່ງໜຶ່ງນີ້ກໍເອົານີ້ເນາະ. ແມ່ນ. ຫ່າງໆຂຶ້ນນີ້ພີ່ນ້ອງ ແລ້ວກໍອີກເຄິ່ງໜຶ່ງນັ້ນແມ່ນກໍ່ເນາະ. ກໍ່ ໃສ່ໜ້າຕ່າງໃຫ້ລາວບໍ່? ໃສ່ກໍດີ ໃສ່ແຫຼະ. ຫຼືວ່າກໍ່ປິດໄປເລີຍ ມັນກໍມືດເດ້ເນາະ. ມືດນະ. ກໍ່ນະ ໃສ່ໜ້າຕ່າງຕົວນ້ອຍເນາະ ຈັກສອງບານປະມານນີ້ບໍ່? ແມ່ນ. ຂ້າງຕົວນັ້ນໄດ້ຊະ ປິດເລີຍຕົວນັ້ນເນາະ ດຽວຝົນຊິສາດເຂົ້າມາເນາະ. ປິດເລີຍກໍໄດ້ ເອົາແຕ່ຂ້າງນີ້. ໂອ້ ຄັນໃສ່ແຕ່ໂປ່ງຢ້ຽມຕົວນີ້ ຕົວນີ້ກໍໃສ່ຊ່ອງລົມເນາະ. ແມ່ນໆ ໃສ່ເລີຍ. ລາວຈຸເຂົ້າຈຸນ້ຳກິນຢູ່ນີ້ເນາະ. ແມ່ນ ໆ ຢູ່ຫ້ອງນີ້ ໝ່ອງນັ້ນກໍໝ່ອງເກັບເຄື່ອງຂອງ ເພາະມັນກວ້າງຢູ່ແລ້ວ. ແມ່ນ ຄືບໍ່ກໍ່ ຮະ ເຄິ່ງໜຶ່ງແບບກໍ່ຂຶ້ນພຽງນີ້ ແລ້ວກໍແອ້ມໄມ້ ແຕ່ວ່າຄັນຫ້ອງຊື່ໆ ແບບຢູ່ພີ້ກໍຄັນຫ້ອງ ບໍ່ໄດ້ໃສ່ ບໍ່ໃສ່ປ່ອງຢ້ຽມເນາະ. ບໍ່ໄດ້ໃສ່ປ່ອງຢ້ຽມກໍໄດ້. ອັນນີ້ເຮົາເວົ້າຢູ່ອັນທາງນີ້ນະ ຄືເຮົາປ່ອຍແບບຕາໜ່າງໄປໃຫ້ມັນໂລ່ງໄປເລີຍເນາະ. ແຕ່ເຮືອນຄົວກໍຄືດຽວຫັ້ນ ແບບປ່ອຍໃຫ້ມັນໂລ່ງໄປເລີຍ ແຕ່ວ່າຄັນຫ້ອງໄປຊື່ ໆ ຄັນຫ້ອງໄວ້. ແລ້ວ ຫຼືວ່າບໍ່ຄັນກໍປ່ອຍໂລ່ງໄປກ່ອນ. ປ່ອຍໂລ່ງເລີຍບໍ່? ປ່ອຍໂລ່ງເລີຍ ບາງເທື່ອຢ້ານເຮົາ ບາງເທື່ອມັນເວົ້າເລື່ອງງົບຫັ້ນແຫຼະເນາະ. ແມ່ນໆ ປ່ອຍໂລ່ງເລີຍກໍດີ ປ່ອຍໂລ່ງເລີຍ. ຫຼືວ່າ ເອົາງ່າຍໆຊະເດີພໍ່ເດີ ເພາະວ່າຝັ່ງນີ້ເຮົາກໍຕ້ອງປິດຢູ່ແລ້ວເນາະ. ແມ່ນ ໆ ເຮົາກໍ່ປິດເດີຝັ່ງນີ້ເນາະ. ນີ້ກໍ່ປິດເລີຍຕົວນີ້. ແລ້ວກໍ່ປິດ ກໍກໍ່ປິດ ກໍ່ປິດໃຫ້ລາວເລີຍຊະພີ່ນ້ອງ. ສົມມຸດໄດ້ນີ້ນະ ສົມມຸດໄດ້ພີ່ນ້ອງ ຄືເຮົາເວົ້າເລື່ອງງົບອັນນີ້ນະ ສົມມຸດກໍ່ປິດເລີຍ ແລ້ວປະຕູບ່ອງຢືນນີ້ ຢູ່ນີ້ບ່ອງໜຶ່ງພໍ ໝ່ອງນີ້ ນີ້ກໍ່ຂຶ້ນເນາະ. ແມ່ນ. ອັນນີ້ກໍກໍ່ປິດເລີຍ ຝັ່ງນີ້ກະ ແລ້ວກໍກໍ່ປິດຕົວນີ້ ປິດໄປເລີຍ ແລ້ວກະຂ້າງຫຼັງນັ້ນກໍ່ຂຶ້ນປະມານພຽງ ແອວເນາະ ແມັດໜຶ່ງ ຫຼືວ່າພຽງແອວລະ ແມັດໜຶ່ງ ແລ້ວກໍເຮົາຍິງໄມ້ລະແນງ ເຮັດໂລ່ງໄປເລີຍ ສຸດເລັ່ງເລີຍ ກໍໄດ້ ໄດ້. ຖານຕົວຂ້າງໃນນີ້ກໍເທພື້ນ ເທພື້ນແລ້ວກະພໍ ບາດນີ້ບໍ່ກັ້ນ ຕົວນີ້ບໍ່ກັ້ນ ປ່ອຍໂລ່ງເລີຍ ເປັນຫ້ອງໂຖຍາວເລີຍ ໂລ່ງເລີຍ ເປັນຍາວເລີຍຕົວນີ້. ໂດຍ ຫ້ອງໂຖຍາວເລີຍ ຫ້ອງຄົວ ຫຼືວ່າໝ່ອງອະນາຄົດໄວ້ຖ້ວຍໄວ້ບ່ວງ ກໍຫາເອົາຕູ້ເອົາຫຍັງມາວາງເອົາ ແມ່ນ ໃຫ້ມັນ ຕົວນີ້ກໍກໍ່ປິດ ເປັນໂຊນ ອັນນັ້ນກໍກໍ່ປິດເນາະ ຝານັ້ນກໍກໍ່ປິດ. ໂດຍ ຝານັ້ນ ຖືວ່າກໍ່ປິດເບິດເດີ. ອັນ ທາງນີ້ ເພິ່ນຊິເວົ້າກໍໃຫ້ເຮົາກໍ່ໂຖໄປກ່ອນ ແລະ ອະນາຄົດນີ້ ລາວຊິຈຸໄຟຝັ່ງນີ້ ຫຼືວ່າຊິຢູ່ພຸ້ນ ກະດຽວຈັ່ງວ່າກັນອີກເທື່ອໜຶ່ງ. ແມ່ນໆ. ຖ້າວ່າລາວເຮັດຫ້ອງຄົວຢູ່ພຸ້ນ ກະອາດຈະໄດ້ວາງແຜນຕໍ່ໄປອີກ ແບບວ່າຕ້ອງເຮັດກໍ່ຖານກໍ່ຫຍັງອີກ ວ່າກັນໄປເນາະພໍ່ເນາະ. ແມ່ນ. ເຮັດຫ້ອງໂຖໄວ້ກ່ອນ ແລ້ວກະຂ້າງຫຼັງນີ້ປ່ອຍກໍ່ຂຶ້ນປະມານພຽງແອວ ແລ້ວເຮັດຍິງລະແນງໄປເລີຍ. ແມ່ນ. ກັບກໍ່ທາງນີ້ກໍກໍ່ປິດ ໃສ່ຢືນຢູ່ນີ້ ຢືນ ຍ່າງເຂົ້າມາ ເຂົ້າໄປນີ້ ໄປພຸ້ນເລີຍ. ໂລ່ງເລີຍເນາະ. ໂດຍ ໂລ່ງເລີຍ. ເອົາ ແລ້ວກະພື້ນກະເທ ເທພື້ນໄປນຳ ສາບອີ່ຫຍັງແລ້ວເບິດຫັ້ນແຫຼະພໍ່. ເນາະ ເອົາ ບັດນີ້ ເສົາ ເອົາເສົາຫຍັງ ເສົາປູນ ເສົາໄມ້? ເສົາປູນດີກວ່າພໍ່. ເສົາປູນຫັ້ນແຫຼະຄັກ ມັນຈັ່ງມາດຕະຖານເດ້. ແມ່ນໆ. ເພາະວ່າໄມ້ນີ້ເຮົາຝັງແລ້ວຢ້ານປວກມັນກິນ. ແມ່ນ ສາມເສົາເນາະ ສາມເສົາ. ສາມເສົາ ເສົານີ້ໜ້າ 15 ເນາະ ເອົາໜ້າ 15 ສ່ຳກັນກັບໂຕນີ້ ຫຼືວ່າຊິເອົານ້ອຍກວ່ານີ້ກໍໄດ້ເນາະ ເສົາຕໍ່ນີ້ຊື່ໆເນາະ ມັນບໍ່ໄດ້ຮັບນ້ຳໜັກຫຍັງ. ເສົານ້ອຍກໍໄດ້ ເສົາໜ້າ 12 ກໍໄດ້. ໜ້າ 12 ທີ່ເຮັດຫ້ອງນ້ຳນີ້ເນາະ. ແມ່ນໆ. ແຕ່ວ່າເອົາຍາວເນາະ. ເອົາຍາວ ເອົາ ປະມານຈັກແມັດພໍ່? ເຈົ້າວ່າຈະຍິງມານີ້ ເອົາ ສູງໂຕນີ້ຈັກແມັດ ສູງໂຕນີ້ ສ່ຳນີ້ນະ. ໂອ້ ບໍ່ໄດ້ເອົາແມັດມາ. 2 ແມັດປາຍກໍພໍດີແລ້ວນະ. ຮະ? 2 ແມັດ ຫຼືວ່າ 5 3 ແມັດບໍ່? ມັນຢາກສູງໂພດ 3 ແມັດ. ເນາະ ຢ້ານວ່າ ເຮົາ 2 ແມັດ 5 ກໍພໍດີຢູ່ແລ້ວ ກໍເຕີບ ຢາກສ່ຳນີ້. ເສົານັ້ນ 2 ແມັດ 5 ເສົາຫ້ອງນ້ຳນະ 2 ແມັດ 5 ໄດ້ນະ. ແມ່ນແຫຼະ ແຕ່ວ່ານັ້ນຍັງພັງລົງກໍເລິກເຕີບແຕ່ນັ້ນແຫຼະ. 2 ແມັດ ເຫຼືອແຕ່ 2 ແມັດ. ຄັນຊິວ່າເອົາເສົາຫ້ອງນ້ຳເລີຍເນາະ ສາມເສົາເນາະ. ແມ່ນໆໆ. 2 ແມັດ 50 ບໍ່? 2 ແມັດ 50. ບໍ່ຕ່ຳໂພດບໍ່ພໍ່? ບໍ່ ບໍ່ ບໍ່. ພໍດີບໍ່? ບໍ່. ຖືກ. ໂອເຄ ຄັນຈະວ່າພໍດີກະ ທາງນີ້ 2 ແມັດ 50 ຖືວ່າຄວາມສູງມັນເນາະ 2 ແມັດ 50 ສ່ຳນັ້ນ. 2 ແມັດ 50 ທາງນັ້ນຕ້ອງໄດ້ 2 ແມັດ 20 ຫຼຸດລົງອີກໜ້ອຍໜຶ່ງ. ພັງລົງອີກເນາະ. ແມ່ນ ຕ້ອງລົງອີກໜ້ອຍໜຶ່ງຕົວນັ້ນ. ດຶງຂຶ້ນມາ ເຈົ້າ ເພາະວ່າໃສ່ແຜ່ນຕົວທີສອງນີ້ເນາະ. ແມ່ນ. ພໍດີລະ ໃສ່ແຜ່ນຕົວທີສອງນີ້ລະພີ່ນ້ອງ. ບໍ່ພໍໜ້ອຍໜຶ່ງ ມັນງ່າຍຢູ່ ແບບເຮົາຕໍ່ເອົາກໍໄດ້. ອັນນ່າ ເສົາຫັ້ນບໍ່? ຫົວເສົາເຮົາຕໍ່ເອົາກໍໄດ້. ອໍ. ຈັກ 10 20 ເຊັນນີ້ໄດ້ ຕໍ່ຂຶ້ນຄືນໄປໜ້ອຍໜຶ່ງກໍໄດ້ ເສົາ. ກະຊິປະມານນີ້ເນາະພໍ່ເນາະ. ແມ່ນ. ປະມານນີ້ພີ່ນ້ອງ. ກໍ ລາຍລະອຽດກະ ກໍອ້ອມໝົດ ຂ້າງຊ້າຍຂ້າງຂວານີ້ປິດເບິດເລີຍ. ກໍປິດເບິດເລີຍ. ປິດ ຕົວນີ້ກໍປິດ ນີ້ສາມຝາ. ຄັນຊິວ່າກໍປິດສາມຝາ ແລ້ວກໍກັບເທພື້ນນີ້ ຂ້າງຫຼັງນີ້ກໍ່ຂຶ້ນປະມານພຽງແອວ ແລ້ວຍິງໄມ້ລະແນງໄປເບິດເລີຍ. ເຮັດເປັນໂລ່ງໄປເບິດເລີຍ ຄືເຮືອນບ່າວຕະໂລະນະພີ່ນ້ອງ ປະມານນັ້ນ. ໂຖໄປເລີຍ ຫ້ອງໂຖໄປເລີຍ. ບາດນີ້ລາວຊິເຮັດຢູ່ເຮັດກິນກະວ່າກັນ. ບາດນີ້ພີ່ນ້ອງເນາະ ເຮັດເຮືອນຄົວໃຫ້ແລ້ວ ຫັ້ນແຫຼະເນາະ ກະຊິປະມານນີ້ລາຍລະອຽດນີ້. ດິນບລັອກນີ້ກະຊິສັ່ງມາປະມານ ມີຈັກກ້ອນພໍ່ ຕາມເຈົ້າຄິດ? ຫຼາຍເຕີບເດີ ທາງນີ້ກໍ 3 ແມັດປາຍແລ້ວມັນອອກ ເຫັນບໍ່? ຕົວນີ້ອີກກໍເກືອບຈະ 3 ແມັດປາຍ ທາງນີ້ອີກ 3 ແມັດ ປະມານຈັກ ປະມານ 400 ຫັ້ນແຫຼະ. ເອົາປະມານຈັກ 400 ກ້ອນເນາະ. ແມ່ນໆ ປະມານຈັກ 400 ກ້ອນ. 400 ກ້ອນ ເບິ່ງ 400 ກ້ອນສ່ຳນັ້ນແຫຼະ. ກ້ອນລະ 6000 ພີ່ນ້ອງ ລາວສັ່ງມາໃຫ້ໝົດນະ. ກ້ອນລະ 6000 ດຽວນີ້ເນາະ. 400 ຄູນ ຫົກ 2 ລ້ານປາຍ ພໍດີ 2 ລ້ານ 4 ເນາະ. 2 ລ້ານ 4 ກໍທຳມະດາເນາະ. 2 ລ້ານ 4 2 ລ້ານ 4 ຊີມັງອີກ ຊີມັງໂຕເທພື້ນນີ້ ຊີມັງຢູ່ນີ້ເຮົາມີຢູ່ສີ່ ສີ່ ກໍມາກ່ອນປະມານຈັກ 10 ເນາະ ຈັກ 15 ກໍໄດ້ເນາະ. ຈັກ 15 ສອບກ່ອນ ບໍ່ພໍ ຈັກ 15 ສອບຕື່ມ ປະມານນີ້ ບໍ່ພໍກໍຈັ່ງວ່າກັນເທື່ອໜຶ່ງເນາະ. ເອົາຕື່ມອີກ ໂດຍ ໄມ້ອີກບາດນີ້ ໄມ້ເສັ້ນນີ້ ຊິຍົວກໍເອົາບໍ່ ຄືກັບໄມ້ຕົວນີ້ເລີຍນະ. ໂດຍ ໄມ້ ບໍ່ ອັນນ່າ 10 ໂລດເນາະ. ເອົາຕົວນີ້ກໍໄດ້ນີ້ ສອງໂຕນີ້ມີຢູ່. ດຽວດື້ເອົາຕົວນີ້ເອົາມາກົບເອົາ. ໄດ້ ໄດ້ ໄດ້ຢູ່. ເອົາ ໄມ້ຫຼາຍ ຫຼາຍໂຕຢູ່ເດ້ ໄມ້ ຊິແອມໃສ່ແປດເນາະ ໄມ້ຫ່າງໆ ຫ່າງໆ ແຕ່ວ່າເຮົາເຮັດບໍ່ໄດ້ຖີ່ດອກ ເຮົາມຸງສັງກະສີ ເຮົາເຮັດຫ່າງໆກໍໄດ້ຢູ່ດອກ ຕາມຈັງຫວະຫ້ອງນ້ຳຫັ້ນແຫຼະເນາະ. ເອົາໄມ້ 5 ຄູນ 10 ຫັ້ນແຫຼະເນາະ. ມັນຈັ່ງແໜ້ນໜານີ້. ໄມ້ 5 ຄູນ 10 5 ຄູນ 10 ປະມານຈັກ ເບິ່ງເດີ 10 ເຊັນບໍ່? ສີ່ຍົວຫັ້ນ 3 ເຊັນ ໄມ້ເຊັນຕົວນັ້ນອີກ ເປັນ 4 ເຊັນ 5 ເຊັນ ສີ່ຍົວ ເອົາໄລ່ມັນກ່ອນເນາະ ເຊັນ 6 ເຊັນ ໄມ້ຂາວອີກ ຂາວມັນກໍເປັນ 5 ເຊັນແລ້ວ ເປັນ 11 11 ກໍຄື 11 11 12 ເປັນ 20 ໂຕຫັ້ນແຫຼະໄມ້. ເອົາງ່າຍໆຊະ ເອົາ 20 ໂຕ ເອົາຊີ້ໆກໍໄດ້ ເພາະເອົາສີ່ຍົວນັ້ນ ເອົາເປັນ 5 ຄູນ 10 ຂາວນັ້ນເປັນໄມ້ 18 ກໍໄດ້. ມັນຈຶ່ງລົດຄ່າໃຊ້ຈ່າຍ. ຂາວ ມັນບໍ່ ດີເລີຍເນາະ ມັນໄມ້ນ້ອຍໆ ສ່ຳນີ້ຄັກແລ້ວເນາະ. ເພາະວ່າໄມ້ເຮົາມຸງສັງກະສີມັນບໍ່ໄດ້ນັ້ນດອກ. ແມ່ນ. ເອົາສີ່ຍົວນັ້ນປະມານຈັກໂຕ ແລ້ວກະ ເອົາສີ່ໂຕ ໜຶ່ງ ສອງ ຫ້າໂຕ ສາມ ສີ່ເນາະ. ສີ່ໂຕເນາະ. ສີ່ໂຕ ມັນເດີ ສີ່ ຫ້າເນາະ. ໃສ່ຫ້າໂລດ ໃສ່ຫ້າໂລດ ມັນຈັ່ງງາມ. ແມ່ນ ແຕ່ມັນແຂງແດ່. ສີ່ ຫ້າໂຕ ແລະ ໂຕທາງລ່າງໂຕນີ້ ເປັນສອງໂຕ ສອງເນາະ. ແມ່ນ. ຈັກສອງໂຕ ສອງໂຕ ພີ່ນ້ອງເອີຍ. ອ່ະ ພູດຄຸຍນຳກັນອີກ ແລ້ວກະ ຍັງເຫຼືອສອງໂຕທາງລ່າງ ຫ້າ ຍັງເຫຼືອສາມໂຕ ໄມ້ໂຕນີ້ເຫຼືອສາມ ເຫຼືອນັ້ນເອົາ 18 ໄມ້ຂາວນີ້ຄັກເນາະ. ພໍດີ. ຄັນຊິວ່າກໍເອົາສີ່ຍົວນີ້ເອົາມາເພີ່ມປະມານຈັກຫ້າໂຕ. ເພາະວ່າໂຕເກົ່າມັນມີຢູ່ສອງ. ໂຕລຸ່ມນີ້ນັ້ນ ເອົາໝ່ອງຈັບລຸ່ມແດ່ກໍໄດ້ເນາະ ໂຕຄືມັນ ໄດ້ ໃຫຍ່ແດ່ຈັກໜ້ອຍ ທີ່ເຫຼືອເອົາເປັນໄມ້ 18 ໄປເລີຍ ໄມ້ຂາວ. ໄມ້ຂາວກໍຍາວ ໄມ້ 18 ກໍຍາວ 5 ແມັດ ກໍຊິປະມານຈັກ ເຕັມທີ່ກໍ ຈັກໂຕນີ້ ເຮືອນລາວກໍ 5 ແມັດບໍ່ 6 ແມັດ ຕໍ່ກໍບໍ່ຫຼາຍດອກ ປະມານ 6 ແມັດ 7 ແມັດ ປະມານນີ້ແຫຼະເນາະ. 7 ແມັດ ເຮືອນ. ເອົາ ເອົາແຫຼະເນາະ ດຽວຈັ່ງວ່າຈັ່ງ ໂຕນີ້ຍັງພໍໄລ່ຄ່າວໆໄດ້ຢູ່ດອກ ໂຕນີ້ເນາະ. ແມ່ນໆ ໄມ້ນີ້ ກໍໂອເຄແລ້ວຊະເນາະພໍ່ເນາະ. ແມ່ນ. ລາຍລະອຽດປະມານນີ້ພີ່ນ້ອງເອີຍ ຢາກ ແລ້ວໃຫ້ເຈົ້າໄລ່ເບິ່ງຄ່າຊ່າງຫັ້ນແຫຼະບັດນີ້. ໂອ້ຍ ແຈ້ງເດີ ແລ້ວບາງເທື່ອເຮົາງົບຍັງບໍ່ພໍ ພີ່ນ້ອງເບິ່ງນຳກັນນີ້ ບາງເທື່ອຊົດຊ່ອຍລາວອີກຫັ້ນນະ ເພາະວ່າ ທັງກໍ່ທັງໂບກພ້ອມເລີຍບໍ່ລູກ? ກໍ່ນຳໂບກນຳ. ໂດຍ ຮຽບຮ້ອຍ ກໍ່ໂບກນຳເລີຍ ແລ້ວກັບເທພື້ນ ໂຕນີ້ຫ້ອງໂຖເລີຍ ກໍ່ ກັນເປື້ອນກໍເທບໍ່? ຄືອັນນັ້ນ ເທກັນເປື້ອນ ເທກັນເປື້ອນບໍ່ ກະເທ ເທພໍ ມັນຈະງາມ ເທຂ້າງນອກຮອບສະເພາະໝ່ອງທີ່ເຮົາເຮັດນີ້ແຫຼະ ໂຕເຮືອນໃຫຍ່ນະບໍ່ກ່ຽວ. ຈະເວົ້ານຳລູກຈັກ 15 ໄດ້ບໍ່? 15 ລ້ານ. ແມ່ນ. ພໍ ຄືຢູ່ບໍ່? ໂອ້ ຈະໃຫ້ກໍ່ໂບກຮຽບຮ້ອຍເດ້. ກໍ່ໂບກຫຼັງຄາ ເທພື້ນປີກ ກະບໍ່ນັ້ນກະລວມກັນອີກ. ໂອ້ ຍັງແພງຢູ່ພໍ່ ແພງຢູ່. ກະຕໍ່ລົງກັນ ຄັນພໍສົມຄວນແທ້ລູກ ອັນນີ້ ຍັງແພງຢູ່. ແຕ່ວ່າເຮືອນທາງນ້ອງອອນນີ້ກະ ສ່ຳໃດ? ກັບເຮືອນບ່າວຕະໂລນີ້ ເຮືອນບ່າວຕະໂລມັນຊິແຄບກວ່າພີ່ນ້ອງ ເຮືອນນ້ອງອອນບັດກວ້າງ ກວ້າງໆ ໄປໜຶ່ງ ຕໍ່ລົງ ເພາະວ່າອັນນັ້ນເຮືອນບ່າວຕະໂລນັ້ນ ທາງບ່າວຈັນຈ້າງນັ້ນ ຈະຄືໃຫ້ 3 ລ້ານ ບໍ່ຊຽງຖາມ 3 ລ້ານ ຕໍ່ລົງໄປເທພື້ນກໍ່ຫຍັງແລ້ວເບິດຫັ້ນແຫຼະ ຕາມທີ່ເຮົາເຫັນໃນຄລິບນຳກັນນັ້ນແຫຼະ ອັນນັ້ນ. ແຕ່ວ່າເຮືອນນ້ອງອອນລາວວ່າຊິກວ້າງເທົ່າກັບເຄິ່ງທົບເຄິ່ງນະ ຄັນຊິເວົ້າກັບພີ່ນ້ອງ. ໂອ້ຍ ແລ້ວສາມລ້ານກໍກໍ່ເບິດສາມຝາ ຕົວນີ້ຂາຍມັນເປັນສີ່ ໜຶ່ງຄືແມ່ນເບິດ ໂບກເບິດ ເພາະວ່າມັນກະອັນນີ້ຢູ່ເນາະ. ຢາກຫຼາຍໆເດ້. ຖ້າວ່າເຮົາຕັດອອກບໍ່ໂບກເລີຍຊະ ເທພື້ນຢ່າງດຽວ ເທພື້ນຢ່າງດຽວ ກໍ່ຂຶ້ນຢ່າງດຽວ ກັບມີແຕ່ເທພື້ນ ແລ້ວກະເຮັດໄມ້ລະແນງມັນຊື່ໆນະ ແຄ່ວ່າບໍ່ໂບກຊື່ໆນະ. 8 ລ້ານຊິໃຫ້ບໍ່? 8 ລ້ານ ສາມ ເອົາຖືກສຸດແລ້ວ ສາມ ເອົາຂໍລູກເລີຍ ເຮັດຈັກສາມຄົນ ເຮັດ ໂດຍ ໂດຍ ອັນນ່າ 3 ລ້ານໜຶ່ງ ຄ່ານ້ຳໝອກນ້ຳມັນ ທ່ຽວໄປທ່ຽວມາ ຈະມື້ນີ້. ໂອ້ ຄັນວ່າໂບກຮຽບຮ້ອຍ 10 ລ້ານ ຖືກ. ຄັນລວມເບິດເລີຍນັ້ນ ແລ້ວຈົບເບິດເລີຍນະ 10 ລ້ານເນາະ. 10 ລ້ານ. 10 ລ້ານ ຄົບໄປເສັດພ້ອມຢູ່ເລີຍເນາະ. ແມ່ນໆ ໃຫ້ມັນແລ້ວເລີຍ ທັງໂບກ ທັງເທພື້ນ ເຮັດຫຍັງ ເບິດ 10 ລ້ານ. ນັ້ນແຫຼະພີ່ນ້ອງ ກະ ສາມຄົນເຮັດ ໃຫ້ລູກ ສາມຄົນເຮັດ ເພື່ອເນາະ ນ້ຳໝອກນ້ຳມັນແດ່ ເຮົາທ່ຽວໄປທ່ຽວມາ ໄດ້ທ່ຽວໄປທ່ຽວໄກແດ່ ນັ້ນແຫຼະ. ໂດຍ ໂດຍ ກະຄືເວົ້ານະ ມີແຕ່ແນວເຄື່ອງຂອງກະແພງຊ້ຳ ອັນນີ້ຄ່າສ້າງນະ ເທົ່າໃດຊະ ຖ້າພີ່ນ້ອງເຫັນດີນຳບໍ່ ພີ່ນ້ອງກະແລ້ວໄປເລີຍນັ້ນ 10 ລ້ານເນາະ. ແມ່ນໆ 10 ລ້ານ. ຖ້າວ່າທາງພີ່ນ້ອງວ່າຂໍຫຼຸດລົງອີກປະມານຈັກ 8 ລ້ານແລ້ວໄປເລີຍຈັ່ງຊີ້ນີ້ໄດ້ບໍ່ພໍ່? ໂອ້ຍ ຍອມແລ້ວ ຍອມແລ້ວ ສາມຄົນເຮັດ ຜູ້ລະ 2-3 ລ້ານໜຶ່ງໄດ້. ຖ້າພີ່ນ້ອງວ່າ ໂອ້ຍ ຄືແພງແທ້ບໍ່ຊຽງ ລອງຄຸຍກັບພໍ່ເພິ່ນໃໝ່ອີກເປັນຫຍັງ ເອົາຈັກປະມານຈັກ 8 ລ້ານຊະ ຊິບໍ່ໄດ້ບໍ່ ອັນເຮົາບໍ່ໄດ້ເລັ່ງລີບ ຄ່ອຍເຮັດຈັ່ງຊີ້ນະ. ທ່ຽວໄປທ່ຽວມານຳ ໃຫ້ມັນແລ້ວໄປເລີຍ ໂບກຫຼາຍເດ້ ໂບກທັງກໍ່ທັງຂຶ້ນ ຊື້ອັນຈັກໃໝ່ແດ່ ຈັກກາເຟ ແລະ ຈັກກົບກະ ແລ້ວຍັງຊື້ຈັກໃໝ່ ຈັກກົບໃໝ່ແດ່ ນັ້ນແຫຼະ. ສະຫຼຸບແລ້ວກະໄດ້ແຕ່ 10 ລ້ານເນາະ. ແມ່ນໆ. 10 ລ້ານກີບ ພີ່ນ້ອງເອີຍ ກະປະມານເກືອບ ສະເພາະຄ່າສ້າງນີ້ ສະເພາະຄ່າສ້າງເກືອບ 900 ເນາະ ຄັນຊິເວົ້າກະ 900 ດອນແຫຼະພີ່ນ້ອງເອີຍ 900 ດອນລາແຫຼະ ສະເພາະເງິນດຽນນະ ເພາະວ່າເຮົາກະຮູ້ຢູ່ແລ້ວ ອັນນ່າ ໂຕນີ້ພີ່ນ້ອງເອີຍເນາະ ເພາະວ່າເຮັດແລ້ວໄປເລີຍແຫຼະພີ່ນ້ອງເອີຍ ຄັນເທພື້ນເທຫຍັງ ສົມມຸດບາດນີ້ ເອົາ ຕັດອອກໄປເລີຍ ມຸງແຕ່ຫຼັງຄາຢ່າງດຽວ ມຸງ ບໍ່ເທ ຫຼືວ່າເຮັດແນວໃດພີ່ນ້ອງເນາະ ປູນແຮ່ຊາຍເຮົາກໍຍັງຢູ່ບາດ ມັນເວົ້າຫຼາຍຢ່າງເນາະ ເອົາມຸງຫຼັງຄາຊື່ປຶບນີ້ກະ ສະເພາະມຸງຫຼັງຄາຂຶ້ນມານີ້ ເອົາເທົ່າໃດພໍ່? ຕັ້ງເສົາມຸງຫຼັງຄາຊື່ໆ 2 ລ້ານກໍເອົາ 2 ລ້ານ ອັນນີ້ເນາະ ມັນບໍ່ຍາກດອກເນາະ. ງ່າຍຢູ່ດອກຕົວນີ້. ມຸງຫຼັງຄາຂຶ້ນມາ ແລ້ວຕັ້ງປຸ ແລ້ວກະພື້ນຖານນີ້ຍັງກໍບໍ່ໄດ້ເຮັດຫຍັງເລີຍພີ່ນ້ອງ ແບບ ບໍ່ໄດ້ເຮັດເດ້ ແຄ່ວ່າຖ້າຈຸພື້ນຈຸໄຟກໍຊິເປັນພື້ນປະມານນີ້ແຫຼະ ຫຼືວ່າເອົາເພີ່ມອີກໜ້ອຍໜຶ່ງຊະ ກໍ່ປຶບມານີ້ ເທພື້ນນີ້ ເທພື້ນ ບວກກັບຫຼັງຄານີ້ ບໍ່ກໍ່ອ້ອມໄດ໋ ເອົາຕົວລຸ່ມກັບຕົວເທິງນີ້. ໂອ້ ເຈົ້າ ເຈົ້າ ຄຸຍກັນຄືເວົ້າຄືມີງົບເດ້ນີ້ພີ່ນ້ອງ ເອົາ ບໍ່ ເວົ້າຄຸຍເບິ່ງກ່ອນເນາະ. 4 ລ້ານ 4 ລ້ານເນາະ ອັນນີ້ 4 ລ້ານ. ກໍ່ແອວມານີ້ເນາະ ຂຶ້ນປະມານຊ່ຳເຮືອນລາວ ແລ້ວກໍເທພື້ນກັບຕົວເທິງຕົວລຸ່ມ 4 ລ້ານກີບ. ກໍ່ບໍ່ແອວ ແອວກໍ່ບໍ່? ເທພື້ນຊື່ໆ ເທພື້ນຊື່ໆ ປັບໜ້າດິນກໍເທພື້ນຊື່ໆ ພໍ 4 ລ້ານ 4 ລ້ານເນາະ. ແມ່ນໆ 4 ລ້ານ ເຮັດຢູ່. ໂອເຄ ໂອເຄ ເອົາຊະ ບໍ່ແນ່ອາດຈະປະມານນີ້ກໍໄດ້ແລ້ວຊະພີ່ນ້ອງເນາະ ເພາະວ່າໜຶ່ງມານີ້ເປັນອຸປະກອນເຮົາກໍ ມັນກໍຢາກແພງແດ່ ຖ້າວ່າເຮົາຊິກໍ່ອ້ອມເບິດເລີຍບັດ ຈັກຊິວ່າຈັ່ງໃດນະພີ່ນ້ອງເນາະ. ເອົາປະມານຊ່ຳນີ້ກ່ອນພີ່ນ້ອງເນາະ ຖ້າວ່າມີເພີ່ມເຕີມຈັ່ງໃດກະຈັ່ງວ່າກັນ ມັນຂຶ້ນຢູ່ກັບເງິນ ມັນຂຶ້ນຢູ່ກັບປັດໄຈ ຂຶ້ນຢູ່ກັບ ແມ່ນ ອັນນີ້ແຫຼະພີ່ນ້ອງເນາະ ເພາະວ່າເຮົາໜຶ່ງມາເຮົາ ເຮົາຊິໄປໄກແດ່ ຄ່າ ສ້າງແດ່ ໄປທ່ຽວມາ ລາວກໍໄປມາ ແລ້ວກໍ ນ້ຳໝອກນ້ຳມັນ ຊຸມື້ນີ້ ໂອ້ຍ ກັບບວກເຮົາກໍດຶງໃສ່ກັບອຸປະກອນແດ່ ມັນກໍແພງແດ່ຊ່ວງນີ້ກໍ ເພາະສະນັ້ນກໍ ຫຼືຊິເອົາທັງເທິງກັບທັງລ່າງ ທັງລ່າງເທພື້ນພໍ ກັບທັງເທິງມຸງຫຼັງຄາ ຫຼັງຄາພໍ ຕັດໂລ່ງເບິດເລີຍພີ່ນ້ອງເອີຍ. ຊິເອົາແບບນີ້ກໍໄດ້ ຄ່າສ້າງນັ້ນ 4 ລ້ານ ອຸປະກອນທີ່ວ່າເຮົາຊິຊື້ນີ້ກະຖືວ່າລົດຄ່າໃຊ້ຈ່າຍກໍຍັງຫຼາຍຢູ່ ຖ້າວ່າອະນາຄົດມີຕໍ່ໜ້າກໍຈັ່ງໃຫ້ລາວຕໍ່ເຕີມເອົາ ຊິເອົາແບບນີ້ບໍ່ ຫຼືວ່າຈັ່ງໃດກະ ອັນນີ້ແຫຼະພີ່ນ້ອງ. ແຕ່ວ່າງົບຕອນນີ້ນີ້ ນຳບໍ່ຊຽງນີ້ມີຢູ່ 5 ລ້ານກີບ. ເອົາ ເງື່ອນໄຂປະມານນີ້ເນາະພໍ່ເນາະ. ເງື່ອນໄຂປະມານນີ້ພີ່ນ້ອງ ຖ້າແລ້ວຄົບເສັດໄປເລີຍ ລາວເອົານຳ 10 ລ້ານກີບ ຖ້າວ່າທັງເທິງທັງລ່າງກໍ 4 ລ້ານເນາະ. ແມ່ນ ໆ ຫຼືວ່າຊິເອົາແບບໃດກະ ອັນນີ້ດຽວເບິ່ງຕາມງົບຕາມປະມານເດ້ພີ່ນ້ອງ. ເສົາເຮົານີ້ເອົາໜ້າຊ່ຳນີ້ເນາະພໍ່ເນາະ. ເອີ ນັ້ນນະ 12 ນີ້ແຫຼະ. ໂດຍ 12 12 ນີ້ 2 ແມັດ 50 ຊັ້ນບໍ່? 2 ແມັດ 50. ໂດຍ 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 ເອົາ ກະບໍ່ຕ່ຳບໍ່ເກີນ ພໍດີເນາະ. ຕ່ຳໜ້ອຍໜຶ່ງເຮົາກໍຕໍ່ຂຶ້ນອີກກໍໄດ້. ບໍ່ ຄັນວ່ານັ້ນນະ ເຮົາສາມາດສ້າງໄດ້ເດ້ ບໍ່ຍາກ. ບໍ່ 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 ເອົາຈັກ 2 ແມັດ 80 ບໍ່ ຫຼືວ່າ 2 ແມັດນີ້ກໍໄດ້. 2 ແມັດສ່ຳນັ້ນເນາະ 2 ແມັດ 5 ແລ້ວຖືກເລີຍ. ບໍ່ ຍັງ ຄັນວ່າຢ້ານມັນຕ່ຳມາເລີຍ ມັນແກ້ຍາກເນາະ ມັນສູງຂຶ້ນແລ້ວ ເຮົາຂຸດລົງໄດ້ເດ້. ກໍເອົາ 2 ແມັດ 60 ບໍ່ ຫຼືວ່າ ແຕ່ວ່າ 2 ແມັດ 2 ແມັດ 7 ເລີຍ ເນາະ. 2 ແມັດ 7 ເຮົາເບິ່ງມັນຄືຢາກໃຫ້ມັນສູງກວ່ານີ້ໜ້ອຍ ແຕ່ວ່າຫ້ອງນ້ຳນີ້ເຈົ້າຂຸດລົງຫຼາຍເຕີບບໍ່? ຫຼາຍເດ້ 2 ແມັດ 50. ໂອເຄ ຊັ້ນເອົາ 2 ແມັດ 50 ຫັ້ນແຫຼະເນາະ ງ່າຍດີພີ່ນ້ອງ. ເອົາ ປະມານນີ້ເລີຍສະເພາະເດີ. ເຈົ້າເຮັດວຽກນີ້ປະມານຈັກມື້ກໍຢູ່ພຸ້ນ? ສີ່ມື້. ສີ່ມື້ ແລ້ວກໍແລ້ວເນາະ. ສີ່ມື້ແລ້ວ ອີກສີ່ມື້. ໂດຍ ໂດຍ ອີກສີ່ມື້ກໍບໍ່ໄດ້ຄາວຽກເດ້. ເອົາ ຄາວຽກ ດຽວ ຖ້າວ່າວຽກໂຕນີ້ມີມາກໍເຮົາຊິໂທຫາເຈົ້າເດີ. ໂດຍ ໂດຍ ມື້ນີ້ເຮົານັດມາພູດມາຄຸຍມາຖາມ ໂດຍ ໂດຍ ລາຄົງລາຄານຳກັນ. ໂດຍ ໂດຍ ເອົາ ກ່ອນຊິກັບເຮົາຫາເຈົ້າອີກແດ່ ເອົາໂຕນີ້ໄປສຽບອັນໂຕນັ້ນໃຫ້ເຮົາແດ່ ມັນມີທໍ່ຢູ່ໃນ ເອົາຍ່າງໄປເບິ່ງ ເຮົາຊິບອກ. ໄປພີ່ນ້ອງເອີຍ ໂອ້ ເວລາກໍໂອເຄແລ້ວບາດນີ້ເນາະ. ພີ້ພໍ່ພີ້ ໄດ້ ໝ່ອງລະ ໝ່ອງອັນທໍ່ລະບາຍອາລົມພີ້. ນີ້ບໍ່? ລະບາຍອາລົມເດ້ນີ້ ນີ້ ນີ້ ນີ້ບໍ່? ນີ້ຕົວເທິງນີ້ ມາຕໍ່ອີກນະ. ນີ້ ສຽບໃສ່ນີ້ ທໍ່ມັນສັ້ນ ເອົາມາຊຸບໃສ່ ບໍ່ຕ້ອງໃສ່ກາວກໍໄດ້ດອກ. ເອົາຂອງງໍນະມາໃຫ້ເຮົາກໍໄດ້ ຖອດມາໂລດຂອງງໍນະ. ລົບໃສ່ບາດ. ເດ້ ມັນຊີ້ຂຶ້ນໄປແດ່ ພໍລະບາຍອາລົມເນາະ ພໍໄດ້ເຂົ້າຫ້ອງນ້ຳ ພໍອາລົມດີກັນ ຊິເວົ້າກັນ ຕໍ່ຂຶ້ນໄປເນາະ. ເອົາ ໂອເຄເດີ ສະເພາະເດີ. ເອົາ ຂອບໃຈຫຼາຍໆ ພໍ່ເດີ. ເອົາ ໂດຍ ໂດຍ ເອົາ ໄປ ແລ້ວດຽວວຽກງານຈັ່ງໃດກະ ຖ້າມີດຽວເຮົາຊິໂທຫາເຈົ້າເດີ. ນີ້ກະງົບເຮົາມີປະມານນີ້ແຫຼະພີ່ນ້ອງເນາະ. ລາຍລະອຽດກະຕາມໃນຄລິບເດີພີ່ນ້ອງເດີເນາະ ແຈ້ງພີ່ແຈ້ງນ້ອງ FC ເຮົານຳກັນເນາະ. ມີແຕ່ວ່າດຽວຊິໃຫ້ທາງນ້ອງອອນຄຸມຕໍໄມ້ນີ້ແຫຼະອອກບາດນີ້ພີ່ນ້ອງເອີຍ. ຊິຫາວິທີໃດຄ່ອຍຕັດ ຄ່ອຍຊຸມໝອກຕັດ ຂຸດແລ້ວເນາະ ຂຸດລອບໆ ແລ້ວກໍໃຫ້ເຂົາເຈົ້າຕັດອອກເລີຍ ນີ້ພີ່ນ້ອງເອີຍເນາະ. ໄປ ແຫຼະເນາະ ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ຂອບມຸກຂອບໃຈທາງປ້າລຸງ FC ເຮົານຳກັນເບິດສູ່ຜູ້ສູ່ຄົນເນາະ ທີ່ແຈ້ງພູດຄຸຍເລື່ອງໂຕນີ້ແຫຼະພີ່ນ້ອງ ຫ້ອງຄົວເນາະ ວ່າຊິເອົາແບບໃດ ຊົງແບບໃດເນາະ ຂຶ້ນຢູ່ກັບງົບ ຂຶ້ນຢູ່ກັບເງິນ ຂຶ້ນຢູ່ກັບສັດທາເນາະພີ່ນ້ອງເນາະ. ເອົາ ບາຍບາຍພີ່ນ້ອງເດີເນາະ ດຽວມີຫຍັງດຽວມາແຈ້ງພີ່ແຈ້ງນ້ອງນຳກັນເນາະ. ສະບາຍດີ ສະບາຍດີພີ່ນ້ອງເນາະ.